ມື້ນີ້ອາຈານຈະມາສາທິດວິທີການພິມໜ້າປົກຊອງບັດເຊີນ ຫຼືວ່າຊອງຜ້າປ່າເນາະ ຫຼືວ່າຊອງບັດແຕ່ງງານຕ່າງໆເນາະ. ກ່ອນອື່ນເຮົາຕ້ອງໄດ້ກະກຽມເນາະ, ອັນທີໜຶ່ງຄືຕ້ອງມີໂປຣແກຣມ ເຂົາເອີ້ນວ່າ ເຂົ້າມາ Excel ນີ້ເນາະ ເພື່ອມາສ້າງລາຍຊື່ແຂກທີ່ເຮົາຈະເຊີນນັ້ນເນາະ. ຄືເຫັນນີ້ເນາະ ຈະມີທ່ານສິດທິໄຊເນາະ ທ່ານຂວັນໃຈ ຫຍັງຕ່າງໆເນາະ, ຂຽນເປັນລິສມາເປັນຮ້ອຍເປັນພັນກໍໄດ້ເນາະ. ຫຼັງຈາກນັ້ນໃຫ້ເຊບໄຟລ໌ຕົວນີ້ເນາະ ເຊບແອສໄຟລ໌ຕົວນີ້ເນາະ ໄປໃສ່ໄວ້ໜ້າຈໍເນາະ ເປັນລາຍຊື່ແຂກທີ່ເຊີນ ແລ້ວກໍເຊບເນາະ ແລ້ວກໍອອກ. ຫຼັງຈາກນັ້ນໃຫ້ເຮົາໄປເຂົ້າ Microsoft Word ເນາະ Microsoft Word ເຂົ້າ Microsoft Word ແລ້ວຫຼັງຈາກນັ້ນເຮົາຈະມາເຂົ້າ Page Layout Page Layout ແລ້ວກໍມາຕັ້ງໄຊຂອງເຈ້ຍໃໝ່ເນາະ ເຂົ້າ More Paper Size. ຫຼັງຈາກນັ້ນໃຫ້ມາໃສ່ຂະໜາດຂອງຊອງບັດເຊີນທີ່ເຮົາເອົາບັນທັດແທກເນາະ, ຄືຕົວຢ່າງລວມກວ້າງຂອງມັນຖືກຢູ່ 23.3 ເຊັນເນາະ, ຖືກຢູ່ເທົ່າກັນກັບ 233 ມິນເນາະ. ແລ້ວກະຄວາມສູງນີ້ຖືກຢູ່ 108 ມິນ. ແລ້ວໂອເຄໄປເນາະ, ຈະໄດ້ຮູບຮ່າງຂອງບັດເຊີນນີ້. ເມື່ອໄດ້ຮູບຮ່າງຂອງບັດເຊີນແລ້ວ ເຮົາຈະມາຂຽນເນາະ ຂຽນລາຍລະອຽດໃສ່ເນາະ ວ່າເປັນຊອງບັດເຊີນເນາະ ຄືຕົວຢ່າງໃສ່ວ່າເປັນສະຫຼະໂອທີເນາະ. ອັນນີ້ບັດເຊີນ ເຮົາຈະຂຽນໃສ່ວ່າບັດເຊີນ. ບັດເຊີນເນາະ ຫຼືວ່າບັດຂ່າວບຸນກໍໄດ້ ບັດຂ່າວບຸນ. ບາດນີ້ເຮົາຊິເອົາລາຍຊື່ແຂກຂອງເຮົາເຂົ້າມາເນາະ, ເຮົາກໍພຽງແຕ່ວ່າເຂົ້າມາ Mailing ເນາະ ແລ້ວເຂົ້າມາຫາ Select Recipient ເນາະ Recipient ແລ້ວກໍເລືອກ Use Existing List ແລ້ວເລືອກໄຟລ໌ເນາະ ທີ່ເຮົາເຊບເປັນ Excel ໄວ້ໃນເບື້ອງຕົ້ນເນາະ ລາຍຊື່ແຂກຖືກເຊີນນີ້ ແລ້ວກໍ Open ຂຶ້ນມາເນາະ. ເຮົາເລືອກຊີດໜຶ່ງເນາະ ໂອເຄ. ຫຼັງຈາກເຮົາຜ່ານຂັ້ນຕອນຕອນແລ້ວ ເຮົາຈະມາເຂົ້າ Insert Merge Field ເນາະ ແລ້ວເຂົ້າມາຫາລາຍຊື່ແຂກຖືກເຊີນຫັ້ນເນາະ ແລ້ວ Insert ເນາະ ແລ້ວຈະໂຄດເຂົ້າໄປເນາະ ແລ້ວມາ Preview ເບິ່ງ ຈະເຫັນວ່າມີສິດທິໄຊເນາະ ແມ່ນລາຍຊື່ທຳອິດເນາະ ແລ້ວຂວັນໃຈ ສີທະນຸ ວິມົນ ແລ້ວກໍສົມໃຈ ສົມພອນຕ່າງໆເນາະ ຫ້າຫົກຄົນ. ແລະ ຫຼັງຈາກນັ້ນແລ້ວ ໃຫ້ເຂົ້າມາຫາ Finish Merge ເນາະ ແລ້ວເຂົ້າ Edit Individual ເນາະ ແລ້ວກໍໂອເຄເນາະ. ເຮົາຈະສັງເກດເຫັນວ່າ ລາຍຊື່ແຂກຖືກເຊີນຂອງເຮົາເນາະ ຖືກພິມອອກມາຮຽບຮ້ອຍ ຖືກຈັດເປັນໜ້າໃຫ້ຮຽບຮ້ອຍ ພ້ອມທີ່ຈະພິມໃສ່ໜ້າປົກບັດເຊີນ. ຄັນເຮົາຊິພິມເນາະ ເຮົາກໍພຽງແຕ່ວ່າເອົາບັດຂ່າວບຸນນັ້ນເນາະ ເອົາເຂົ້າໃສ່ຊ່ອງພຣິນເຕີເນາະ ແຕ່ວ່າເຂົ້າໃຫ້ມັນຖືກເບື້ອງ ແລ້ວກໍຫຼັງຈາກນັ້ນກໍສັ່ງພິມຕາມປົກກະຕິເນາະ Ctrl P ພິມ ແລ້ວກໍເລືອກ. ຈະສັງເກດເຫັນວ່າ Custom Page Size ເນາະ ມັນຈະເປັນໂຕໜ້າເຈ້ຍທີ່ເຮົາອັນນັ້ນເຮັດຂຶ້ນມາໃໝ່ຫັ້ນເນາະ ມັນຈະກົງກັນກັບໂຕຊອງຫັ້ນເນາະ ແລ້ວກໍສັ່ງພິມໄດ້ເລີຍເນາະ. ພິມທຸກໜ້າບໍ່ ຫຼືວ່າເລືອກພິມສະເພາະໜ້າທີໜຶ່ງ ໜ້າສອງ ໜ້າສາມ ກໍສຸດແລ້ວແຕ່ເນາະ. ພິມຖືວ່າສຸດສ່ຳນີ້ເນາະ ໃຫ້ນັກຮຽນລອງໄປເຮັດເບິ່ງ.